ແລະ ສະເໜີລັດຖະບານມີມາດຕະການຊຸກຍູ້ການຖືບັນຊີຊຳລະເງິນຕາຜ່ານລະບົບທະນາຄານຂອງລັດ ຂອງນັກລົງທຶນນີ້ ໃຫ້ມີຄວາມເຂັ້ມງວດຂຶ້ນຕື່ມ. ການຄຸ້ມຄອງອັດຕາເງິນເຟີ້ຢູ່ໃນຄວາມຄົງທີ່ແລ້ວ, ແຕ່ລາຄາສິນຄ້າຍັງສູງຢູ່, ສະນັ້ນຄ່ອຍກວດຄືນ. ແນວໃດແດ່ ຫວ່າງກີ້ນີ້ ທ່ານລັດຖະມົນຕີກະຊວງການຄ້າກໍໄດ້ຕອບແລ້ວ ບັນຫາເລື່ອງເສດຖະກິດນອກລະບົບ ຕໍ່ກອງປະຊຸມເຮົາກໍວ່າ ແນວໃດກໍຕາມ ຂ້າພະເຈົ້າເຫັນວ່າເສດຖະກິດນອກລະບົບນີ້ອາດຈະມີເຫດຜົນໜຶ່ງເກີດມາຈາກລະບົບການຄຸ້ມຄອງເສດຖະກິດຊາຍແດນເຮົາບໍ່ທັນແໜ້ນເທື່ອ. ບັນດາສິນຄ້າຜ່ານໂຕນີ້ຈັກເປີເຊັນກໍບໍ່ໄດ້ຮູ້ເດ້. ຄົນຕີລາຄາເບິ່ງວ່າ ເສດຖະກິດນອກລະບົບທີ່ຜ່ານຊາຍແດນເຮົາຕ່າງໆນີ້ ມັນເປີເຊັນປະລິມານຫຼາຍປານໃດ ຈັກເປີເຊັນ ນັ້ນແຫຼະ ແລະ ເສຍພາສີຫຼາຍປານໃດ ຕີລາຄາໂຕນີ້ກ່ອນນະ. ສະນັ້ນຂໍໃຫ້ເບິ່ງຄືນບັນຫານີ້ຕື່ມ.